ທີມງານຫາຢູ່ຫາກິນເກັບຜັກນີ້ ໂຕກໍເກັບແລ້ວນີ້ ນີ້ ໂອ້ຍ ຂຶ້ນເກັບແລ້ວເວີຍ ແມ່ນໝົດແລ້ວນີ້ ປ່າຜັກຫວານໝົດທັງນັ້ນນະ. ແມ່ນໝົດແຫຼະ ຜັກຫວານໝົດແລ້ວນີ້ ເບິ່ງນີ້ ຊຸບເປີນີ້ ເກັບນີ້ ປ່າຜັກຫວານທັງນັ້ນແຫຼະ ເກັບເປັນໂຕນກໍຍັງໄດ້ແຫຼະຢູ່ນີ້ ເອົາມາຂາຍຢູ່ທ່າແຂກ ແຕ່ຊິ ເອົາຖ່າຍຮູບໃຫ້ໄດ້ໄໝ ກະເທີນຈັບກ້ອງລະ. ຖ່າຍເປັນວິດີໂອກໍໄດ້. ໂອ້ ຜັກຫວານ. ໂອ້ ຍອດຜັກຫວານ ຍອດໃຫຍ່ຂະໜາດເລີຍ ເລິກໆ ສາມສີ່ເອົານີ້ ເບິ່ງມາ ອໍ ໂທ້ ທົ່ວເມືອງບົວລະພາບໍ່ໄດ້ມີເດ້ ມີແຕ່ບ້ານດຽວນີ້ເດີ ຊິບອກໃຫ້. ຜັກຫວານນີ້ ເບິ່ງແມ ພິລຶກເລີຍຍອດ ອໍ ໂທ້ ສາມສີ່ເກັບ ເປັນໂຕນກໍຍັງໄດ້ນີ້ ເກັບໄປຂາຍຢູ່ທ່າແຂກ ເກັບຂາຍຢູ່ທ່າແຂກເອົາ ມີແຕ່ຍອດໃຫຍ່ອວບໆ ອ້ວນໆ ເປັນຕາສະອອນເດ້ ເບິ່ງແມນີ້ ຍອດ ປາໂທ້ ເປັນໂຕນ ພິລຶກ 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 ມີແຕ່ເຂດດຽວນີ້ແຫຼະມີ. ຢ່າໄປຄິດ ບ້ານອື່ນຊິມີ. ອັນນີ້ພະນັກງານເກັບຜັກຫວານ ຈ້າງມື້ລະ 50,000 ກີບ ບໍ່ຈ້າງແພງດອກ. ເອີ ມື້ນີ້ຕ້ອງໃຫ້ອີ່ຫຼີເດ້. ຄັນເກັບໝົດມື້ຊິເອົາໃຫ້. ພະນັກງານເກັບຜັກຫວານ ຈ້າງມື້ລະ 50,000. ອໍ ນີ້ ພໍແລ້ວຕິບໍ ມັນຫຼາຍເກີນແລ້ວນີ້. ອໍ ພໍ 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 ມັນຫຼາຍເກີນແລ້ວ. ມັນຊິຫ່ຽວໄວ້ຫຼາຍມື້ມາເກັບອີກ. ຫຼາຍເກີນແລ້ວນີ້ ກິນບໍ່ຫວັ່ນບໍ່ໄຫວແລ້ວນີ້ ໂພດແລ້ວ ຊິເປັນເບົາຫວານຕາຍແລ້ວ ກິນນຳຜັກຫວານໂພດແລ້ວ ກິນທຸກມື້ທຸກມື້. ກິນກາເຟຄູ່ມື້ຍັງບໍ່ເປັນຫຍັງ. ກາເຟແລ້ວມັນລະຫຼຸດຄວາມດັນນະ. ຫວານ ຜັກຫວານ. ອັນນີ້ຊື່ມັນຫວານແຫຼະ ຖ້ານ້ຳຕານມັນກໍຂຶ້ນແລ້ວນີ້ ກິນຜັກຫວານ. ແຕ່ວ່າຖ່າຍຮູບດອກມັນໄປເບິ່ງ ໃຫ້ຊຸບເປີເບິ່ງ ໝໍນັ້ນວ່າບໍ່ມີໃນປະເທດລາວ. ພິລຶກ ພິລຶກ ພິລຶກ. ເບິ່ງ ພະນັກງານເກັບຜັກຫວານໄດ້ຫຼາຍສ່ຳໃດ ເບິ່ງດູ ເບິ່ງໂສມໜ້ານີ້ ຈ້າງເກັບມື້ລະ 50,000 ພຸ້ນເດ້ນີ້ ຊິເອົາໄປຂາຍໃຫ້ແຂກ ເບິ່ງນີ້ ພິລຶກອີ່ຫຼີ. ອັນນີ້ອີກຄູ່ໜຶ່ງນີ້ ວ້າວ ຍອດ ປາໂທ້ ໂທ້ ສຸດຍອດ ສຸດຍອດເລີຍ. ອ້າຍເອົາໂລລະ 50,000 ບໍ່ໄດ້ຫວາອ້າຍ ມື້ດຽວເລີຍ. ຄັນຢູ່ໃນເມືອງນີ້ພິລຶກອີ່ຫຼີນີ້ ຄັນພາກັນເກັບນີ້ ມື້ລະໂຕນກໍຍັງໄດ້ນີ້. ເອົາໄປ ທາງເມືອ. ເຮົາໄທບໍ່ກິນໄດ໋ ຜັກອັນນີ້.